ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ ສະບາຍດີພີ່ນ້ອງ ສະບາຍດີໂອໂປ້. 50 ປີ ປະຊາຊົນລາວບໍ່ມີສິດໃນຄວາມເປັນເຈົ້າຂອງປະເທດ. ແຕ່ວ່າເປັນຫຍັງຄົນມັນຍັງມືດຢູ່ ມັນຍັງບອດຢູ່ຫັ້ນນະ? ງົງຢູ່ລຸງໂພ. ເຮົາເວົ້າປານໃດກໍຍັງບອດຢູ່ ມັນບໍ່ຕື່ນ. ສະບາຍດີເມຄາ. ຄັບ ແຊຕໍ່ໄປເນາະ ຊັກຊວນກັນມາເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ ຊ່ອຍລຸງແດ່ເດີ. ສະບາຍດີອາຕ້ອມ. ສຳນຽງຂອນແກ່ນບ້ານຜົມແມ່ນບໍ່? ຄັບ ຈະເອົາສຳນຽງນັ້ນກໍໄດ້ ແຕ່ວ່າເອົາສຳນຽງກາງໆເນາະ. ເອົາ ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູຄູເອົາບັນເທົາສູ່ກັນ. ເອົາ ຂອບໃຈເນາະ. ເອົາເພງດາແກ້ວຈັກໜ້ອຍກ່ອນເນາະ. ສຽງບໍ່ດີປານໃດກໍຂໍໂທດຂໍອະໄພເນາະ ເພາະວ່າຢາກໃຫ້ເນື້ອໃນໃຈຄວາມ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ບັກສອນໄຊກັບບັກທອງລຸນ ເປັນຄົນຂາຍຊາດແທ້ຈິງພີ່ນ້ອງ ຂາຍຊາດຂາຍແຜ່ນດິນ ໃຫ້ເຈັກໃຫ້ຈີນເຂົ້າມາຕັ້ງເມືອງ ໄລ່ຄົນລາວໜີໄປຢູ່ປ່າຢູ່ດົງ ຍາດດິນຍາດດອນ ກົດຂີ່ຂົ່ມເຫງ ບີບບີ້ສີໄຟ ຍັກຍອກເອົາແຜ່ນດິນຂອງລູກລາວຫຼານລາວ. ສະບາຍດີທ່ານເຄຊີ ສະບາຍດີນ້ອງຈັນທະວີເດີ. ນີ້ແຫຼະ ມັນເອົາແຜ່ນດິນໃຫ້ຈີນ ໃຫ້ເຂົາມາສ້າງເມືອງ ຕັ້ງບ້ານຕັ້ງເມືອງ ເອົາລູກເຂົາຫຼານເຂົາມາຢູ່ ເອົາພວກໂຈນເຂົ້າມາ ເອົາສີເທົາເຂົ້າມາ ປະຊາຊົນລາວເດືອດຮ້ອນ. ຫົນທາງກໍເປັນຫົນທາງຈີນ ເສຍເງິນໃຫ້ຈີນ, ສວນກ້ວຍກໍເປັນສວນຈີນ, ປ່າຢາງກໍເປັນປ່າຢາງຈີນ, ອັນໃດກໍເປັນຂອງຈີນໄປເບິດ. ແກວກໍຂົ່ມເຫງທາງການເມືອງ, ກົດຂີ່ຂົ່ມເຫງ, ຈັບກຸມຄຸມຂັງ, ໃສ່ຮ້າຍປ້າຍສີ, ໂຈມຕີດ່າວ່າ. ມັນດ່າມາພວກເຮົາ 50 ປີມາແລ້ວ, ດ່າພວກເຮົາມານັ້ນ. ມັນໃສ່ຮ້າຍວ່າປະຕິການ, ມັນໃສ່ຮ້າຍວ່າຄົນບໍ່ດີ. ບັດມັນຊິຕາຍແລ້ວມັນວ່າຈັ່ງໃດ? ຂໍໃຫ້ພີ່ນ້ອງລາວນອກ, ຮຽກຮ້ອງພີ່ນ້ອງລາວນອກກັບຄືນມາບ້ານມາເມືອງ. ດຽວນີ້ມັນໃຫ້ພວກອົດສະເຕຣລີ, ພວກກັບຈາກອາເມລິກາ ໂຄສະນາຊວນເຊື່ອວ່າສະບາຍຢູ່ເມືອງລາວ, ມາໂລດ. ມີບັກໜຶ່ງອອກມາເຮັດຄລິບໂຄສະນາວ່າດຽວນີ້ລາວມາຈາກອົດສະເຕຣລີ, ເພິ່ນເວົ້າ. ເພິ່ນຢູ່ອົດສະເຕຣລີ 50 ປີ, ເພິ່ນວ່າເພິ່ນມາຢູ່ລາວ, ເພິ່ນໂຄສະນາຊວນເຊື່ອ. ມີຫຼາຍແບບຫຼາຍແຜນ ພີ່ນ້ອງ, ມັນເຮັດ ຕົບຕາປະຊາຊົນ, ຫຼອກລວງປະຊາຊົນ. ພວກໝາໜ້າຊົ່ວ ບັກສອນໄຊກັບບັກທອງລຸນນີ້ນະ, ພວກຜີປອບ, ລູກບັກເປດ, ຄຳໄຕ ສີພັນດອນ. ບັກທອງລຸນກັບບັກສອນໄຊນີ້ ເປັນໂຈນຄັກໆ ພີ່ນ້ອງ, ໂຈນຂາຍຊາດ, ເປັນພວກທໍລະລາດ, ເປັນຕະກຸນທີ່ຊົ່ວຊາມທີ່ສຸດໃນລາວ, ເລວຊາມທີ່ສຸດໃນປະຫວັດສາດຂອງລາວ. ບໍ່ມີຜູ້ນຳຄົນໃດ, ບໍ່ມີເຈົ້າຄົນໃດຊົ່ວແບບນີ້. ມີແຕ່ແກວຊອດເຈັກຊອດນີ້ແຫຼະຊົ່ວທີ່ສຸດ, ທີ່ມັນເອົາແຜ່ນດິນລາວໄປມອບໃຫ້ຕ່າງຊາດ. ບັກສອນໄຊແຮ່ງໂງ່ຄືໜ້າໝາ, ມັນແລ່ນໄປເລຍດາກແກວ, ແລ່ນໄປຈູບປາກແກວ. ບັກທອງລຸນກໍເວົ້າພາສາແກວ, ບັກສີສະຫວາດກໍເວົ້າພາສາແກວ, ບັກສົມສະຫວາດ ເລັ່ງສະຫວັດ ອອກມາເວົ້າພາສາແກວ, ຍົກຍໍປໍປັ້ນ. ເຈົ້າແຂວງເຈົ້າເມືອງກໍໃຫ້ເປັນແກວເບິດ, ລັດຖະມົນຕີກໍໃຫ້ເປັນແກວເບິດ. ພວກໂຄດແມ່ມັນນີ້ພີ່ນ້ອງ. ດັ່ງນັ້ນຄົນລາວໃນປະເທດຍັງບໍ່ຕື່ນ, ພວກທ່ານຕ້ອງຕື່ນເສຍແລ້ວ. ພວກທ່ານບໍ່ຢ້ານບາບຢ້ານບຸນຄຸນໂທດຕໍ່ບັນພະບຸລຸດລາວບໍ? ເກີດເປັນລາວແທ້ໆ ສຳມາເສຍຊາດແທ້ເດ້. ຊິບໍ່ຕື່ນບໍລູກຫຼານ? ພາກັນເວົ້າແດ່ເດີ. ນີ້ແຫຼະພີ່ນ້ອງ, ເລື່ອງຂອງມັນກັບບັກສອນໄຊ ບັກທອງລຸນຂາຍແຜ່ນດິນນີ້ແຫຼະ, ຈຶ່ງບໍ່ສາມາດປົກປັກຮັກສາສິດທິຂອງປະຊາຊົນໄວ້ໄດ້. ສະບາຍດີແກ້ວເມັກ, ສະບາຍດີວີໂດ, ສະບາຍດີໂອໂປ. ມັນບໍ່ສາມາດຄຸ້ມຄອງປະຊາຊົນ, ມັນບໍ່ສາມາດໃຫ້ຄວາມສະຫງົບ, ເກີດເສິກຍາດແຍ່ງພາຍໃນ. ທະຫານຈຳນວນໜຶ່ງໄປເປັນຂີ້ຂ້າມ້າໃຊ້ຂອງພວກຢາເສບຕິດ, ຕຳຫຼວດຈຳນວນໜຶ່ງກໍກາຍເປັນຕຳຫຼວດໂຈນ. ຄົນດີກໍມີບໍ? ມີ, ໃນກອງທັບກໍມີ, ໃນຕຳຫຼວດກໍມີ. ຂ້າພະເຈົ້າຍົກຍໍປໍປັ້ນຄົນດີເດີ. ລໍຖ້າລຸງສຸນທະລາ, ລໍຖ້າຄົນລາວທີ່ວ່າເຂົາຈະກັບຄືນມາ ເພື່ອຈະຮ່ວມໄມ້ຮ່ວມມືກັນຈັດການພວກນີ້. ມ້ຽນເມົາບັກທອງລຸນ ບັກສອນໄຊ ເອົາໄປປູກໃໝ່ຊະ. ເອົາໄປໃຫ້ມັນເກີດໃໝ່ຊະ ພີ່ນ້ອງ. ດຽວນີ້ມັນຢ້ານຕາຍ ຫາມຄົດຕົດແຕກແລ້ວພີ່ນ້ອງ. ບັກທອງລຸນໜ້າຈືດຕາຈາງແລ້ວໃນປັດຈຸບັນນີ້. ບັກສອນໄຊກໍແກ້ຫຍັງບໍ່ໄດ້. ເປັນຫຍັງ? ເປັນຫຍັງພີ່ນ້ອງ? ດຽວຊິເວົ້າໃຫ້ຟັງ. ໃນເມື່ອມັນເຮັດຄວາມຊົ່ວ, ໃນເມື່ອມັນເຮັດເວນເຮັດກຳ, ບາບກຳຕາມສະໜອງມັນ. ພໍມັນຕາຍໄປແລ້ວ, ດຽວມັນກໍຕາຍໄປນຳ. ດຽວລູກຫຼານມັນຍົນຕົກເບິດຂະບວນຕາຍພີ່ນ້ອງ. ຂີ່ຍົນ ຍົນຕົກຕາຍ, ຍົນສ່ວນຕົວຕົກຕາຍເບິດພີ່ນ້ອງ. ສະບາຍດີເກຕີ. ເພາະວ່າພວກນີ້ມັນບາບ. ໃນເມື່ອພໍ່ປູ່ມັນຕາຍ, ພໍ່ຕູ້ມັນຕາຍ, ລູກຫຼານມັນກໍຈະຕາຍກວາດຄົວພີ່ນ້ອງ. ຊິຕາຍກວາດຄົວແບບບັກຈຸມມາລີນັ້ນແຫຼະ. ເພາະວ່າພວກນີ້ສ້າງຄວາມຊົ່ວ, ສ້າງຄວາມເລວ. ມັນຊິຕາຍກວາດຄົວພີ່ນ້ອງ. ໃນປັດຈຸບັນນີ້ຄົນລາວເຫັນຂີ້ພື້ນມັນເບິດແລ້ວ. ຮູ້ຈັກວ່າຕະກຸນແກວເອົາປຽບຄົນລາວ, ຕະກຸນເຈັກເອົາປຽບຄົນລາວ. ບັກທອງລຸນກໍເປັນໝາພານຂອງເຂົາ. ຮັບໃຊ້ລະບອບການປົກຄອງນີ້ມາ 50 ປີ, ພໍໄດ້ນັ່ງເປັນນາຍົກ, ເພາະເຂົາຮ້ອງວ່າ ປອ ທອງລຸນ. ເພາະວ່າມີໜ້ານຳເຂົາພີ່ນ້ອງ. ນີ້ແຫຼະຄວາມຊົ່ວຂອງມັນ. ຖືກປະຈານ, ຖືກດ່າອ້ອມໂລກພີ່ນ້ອງ. ຕັ້ງແຕ່ກ່ອນມັນກ່າວຫາໃສ່ພະເຈົ້າແຜ່ນດິນ, ວ່າກິນບ້ານກິນເມືອງ ຂາຍບ້ານຂາຍເມືອງ ສັກດິນາຂຸນເສິກ ບັດທີຂອງມັນລະ ປາດຕິໂຕ ເນົ່າປານເພະເລີຍພີ່ນ້ອງ ເນົ່າເປະເລີຍ. ເນົ່າປານອາຈົມພີ່ນ້ອງ ຈັກຊິວ່າຈັ່ງໃດ. ບັກທອງລຸນຫາບ່ອນປຽບທຽບຄວາມຊົ່ວບໍ່ໄດ້ໃນໂລກນີ້ ຈັກຊິວ່າຈັ່ງໃດພີ່ນ້ອງ. ຄວາມຊົ່ວຢູ່ນຳບັກທອງລຸນ ຢູ່ນຳບັກສອນໄຊ ນີ້ແຫຼະ. ດັ່ງນັ້ນພວກມັນແກ້ໄຂບໍ່ໄດ້ ໃນຕອນນີ້ພີ່ນ້ອງ ມັນຄິດວ່າຊິເອົາຈີນມາແຂ່ງຂັນກັບແກວ ແກວກັບຈີນກໍມາສ້າງເລື່ອງໃນລາວພີ່ນ້ອງ. ແກວກໍມາຂົນເອົາໄມ້ ແກວກໍມາຍຶດເອົາທີ່ນາກິນຂອງຄົນລາວ ທຳນາແທນຄົນລາວ. ນີ້ ຂອບໃຈພີລະພັດເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າຄົນລາວຮູ້ຈັກແລະເລື່ອງຂອງມັນ ຮູ້ຈັກຄວາມຈິງແລະ ໃນຕອນນີ້ນະ ເຂົາເລີ່ມຮູ້ສຶກ ເຂົາເລີ່ມຕື່ນ ເຂົາເລີ່ມຕັ້ງຄຳຖາມ ປະເທດລາວເປັນຫຍັງຈັ່ງເປັນຈັ່ງຊີ້? ເປັນຫຍັງຈັ່ງບໍ່ຖືກສົ່ງເສີມການສຶກສາ? ເປັນຫຍັງຈັ່ງບໍ່ຊ່ວຍຄົນດີ? ເປັນຫຍັງຈັ່ງໄປຍົກຍໍປໍປັ້ນຕັ້ງແຕ່ໂຈນ? ເປັນຫຍັງເອົາພວກໂຈນມາປົກຄອງບ້ານເມືອງ? ຄົນລາວເຂົາຕັ້ງຄຳຖາມແລ້ວ. ບັກວິຍະເກດກໍແມ່ນແກວພີ່ນ້ອງ. ສະໝານ ວິຍະເກດ ເປັນແກວ. ຄອບຄົວວິຍະເກດເປັນແກວເບິດ. ແກວທ່າບໍ່ໜອງຄາຍ ແກວມາຈາກຮ່າໂນ້ຍແຫຼະ ແຕ່ມັນໄປຢູ່ທ່າບໍ່ໜອງຄາຍ ເພື່ອຈະໄປສ້າງຄວາມຊົ່ວຢູ່ໃນເມືອງໄທ. ຄົນໄທກໍຮູ້ຈັກເລື່ອງມັນ ມັນກໍໂຕນເຂົ້າປ່າໄປຫາບັກໄກສອນ. ບັກໜູຮັກຄືກັນ ແກວມາຈາກຮ່າໂນ້ຍ ມັນໄປຢູ່ບ້ານຫວ່ານພາລາກາ ມັນກໍໂຕນເຂົ້າປ່າໄປຢູ່ນຳໄກສອນ. ແກວຢູ່ເໜືອເມືອງໄທ ແກວໜອງຄາຍ ໂຕນໄປຢູ່ນຳໄກສອນ ແລ້ວມາຍຶດເມືອງລາວ. ນີ້ ພີ່ນ້ອງຢາກເຂົ້າໃຈບໍ່? ແກວພວກນີ້ນັ້ນ ແກວໜູຮັກ ໃນເມື່ອວ່າມັນໄດ້ໄປກຳອຳນາດຢູ່ເມືອງລາວ ມັນກໍມາຂອບໃຈປະເທດໄທຢູ່ໃດ໋ ພີ່ນ້ອງເອີຍ. ມັນຕີຕົວພຸ້ນໃດ໋ ຕີຕົວທຽບພຸ້ນໃດ໋ ບັກໜູຮັກຫັ້ນໃດ໋. ເບິ່ງເອົາເດີພີ່ນ້ອງ ໄປເບິ່ງປະຫວັດສາດເດີ ມັນຕີຕົວທຽບໃດ໋ພີ່ນ້ອງ. ຄົນລາວພໍຊິບໍ່ຕື່ນບໍ່ນໍ? ຂາຍທັງຊາດ ຂາຍທັງປະຊາຊົນ ບຸນວ່າ ແມ່ນ. ຖ້າຄົນລາວຫາກເຂົ້າໃຈ ຖ້າຄົນລາວສຶກສາດີໆ ຈະຮູ້ສຶກວ່າແກວພວກນີ້ເອົາລັດເອົາປຽບຄົນລາວ ເຈັກພວກນີ້ເອົາລັດເອົາປຽບຄົນລາວ. ຕອນນີ້ເອົາເຈັກມາແຮງ ຜີຫ່າເຂົ້າບ້ານ ຜີຫ່າເຂົ້າເມືອງ. ສະບາຍດີບ່າວໄທ ໃຈມັກມ່ວນເນາະ. ດຽວນີ້ມັນສົ່ງໄປພາກໃຕ້ອີກແມ່ນບໍ່? ບັກເຈົ້າເວີຍສົ່ງລູກນ້ອງມັນຈີນສີເທົາໄປພາກໃຕ້. ບັກເຈົ້າເວີຍມັນທ່ຽວໄປທ່ຽວມາ ມັນບໍ່ຢູ່ລາວແລ້ວເດນີ້ ເພາະວ່າມັນຮູ້ວ່າບໍ່ປອດໄພ. ມັນມາກວດເບິ່ງບາງຄັ້ງບາງຄາວ ມັນຂີ່ຍົນມັນມາ. ຕອນນີ້ມັນຂີ່ຍົນກັບມາແລ້ວ ມາກວດເບິ່ງວ່າເປັນຫຍັງ ເຂົາເຮັດຫຍັງກັນ. ເປັນຫຍັງກຳໄລຈັ່ງບໍ່ມີ? ມັນຢູ່ພຸ້ນໃດ ມັນຢູ່ມາເກົ້າພຸ້ນໃດ ບັກເຈັກອັນນີ້ນະ. ສາທຸເດີ ສາທຸ ຂໍໃຫ້ເທວະພົມຍົມມະລາດເນາະ ເອົາຍົນບັກເຈົ້າເວີຍຕົກແວ້ມລົງເດີ ຜ່ານພູເຂົາຄວາຍ ຜ່ານພູເບ້ຍ ຕົກແວ້ມລົງໂລດເດີ. ຕົກເບິດຂະບວນນະ ຍົນບັກເຈົ້າເວີຍເດີ ໃຫ້ມັນຕົກໂລດເດີ. ໃຫ້ມັນຕົກ ໃຫ້ມັນຕາຍເບິດໂຄດມັນໂລດເດີ ບັກເຈົ້າເວີຍນີ້ນະ. ລູກນ້ອງມັນບາດນີ້ນະ ລູກນ້ອງມັນໃຫ້ອາເມລິກາຈັດການ. ສະບາຍດີຮຳທຸອົງ. ໃຫ້ອາເມລິກາຈັດການພີ່ນ້ອງ ລູກນ້ອງມັນ. ອີກບໍ່ນານນີ້ແຫຼະພີ່ນ້ອງ ເຂົາຮູ້ກັນເບິດແລ້ວ ດຽວນີ້ເຂົາຮູ້ກັນເບິດແລ້ວ ເຂົາຮູ້ກັນເບິດແລ້ວ. ມັນໃກ້ຊິຕາຍແລ້ວ ມັນບິນມາ ມັນບິນມາ. ອາເມລິກາໃກ້ຈະຫຼິ້ນງານແລ້ວພີ່ນ້ອງ ບໍ່ດົນເດີ. ອັນຍົນນະບໍ່ຍາກດອກ ອາເມລິກາຍິງຢູ່ໃສກໍໄດ້ ເລເຊີຍິງພີ່ນ້ອງ. ຢາກໃຫ້ມັນຕົກບໍ່ຍາກດອກ ບັກເຈົ້າເວີຍນັ້ນ ຍິງຢູ່ໃສກໍໄດ້ ຍົນເຂົານະ ເຂົາໃຊ້ແສງເລເຊີຍິງຢູ່ພຸ້ນ ແມ່ທັບເຮືອທີ 7 ກໍໄດ້ ຕົກພີ່ນ້ອງ. ບາດເຂົາຊິເຮັດເດີ ມັນບໍ່ຍາກດອກ. ແຕ່ຕອນນີ້ເຂົາຫາເຫດຫາຜົນ ຫາຄົນຊິໄປປົກຄອງປະເທດ ຫຼັງຈາກໂຈນຕາຍ.